ສະບາຍດີ, ມື້ນີ້ເຮົາຈະມາອ່ານພະຄຳປະຖົມມະການ ບົດທີ 41 ຂໍ້ທີ 25 ຫາຂໍ້ທີ 14. ຢາກຈະໃຫ້ພີ່ນ້ອງທີ່ຈະສະຫງົບຈິດໃຈ ແລ້ວຟັງພະຄຳ ເພື່ອທີ່ເຮົາຈະໄດ້ຮັບຄວາມຫວັງທີ່ມາຈາກພະຄຳຂອງມື້ນີ້ໄປນຳກັນ. ໂຢເຊບຕອບກະສັດວ່າ, ຄວາມຝັນສອງຢ່າງນັ້ນມີຄວາມໝາຍຢ່າງດຽວກັນ. ພະເຈົ້າໄດ້ບອກທ່ານໃຫ້ຮູ້ເຖິງສິ່ງທີ່ພະອົງຈະໃຫ້ບັງເກີດຂຶ້ນ. ງົວແມ່ທີ່ຕຸ້ຍພີເຈັດໂຕນັ້ນໝາຍເຖິງ 7 ປີ, ແລະ ຮວງເຂົ້າເມັດຕຶງເຈັດຮວງນັ້ນກໍໝາຍເຖິງ 7 ປີເຊັ່ນກັນ. ທັງສອງຢ່າງມີຄວາມໝາຍແບບດຽວກັນ. ງົວແມ່ທີ່ຈ່ອຍພ້ອມ ແລະ ເຫັນແຕ່ກະດູກທີ່ຂຶ້ນມາຈາກແມ່ນ້ຳທີຫຼັງ ແລະ ຮວງເຂົ້າເມັດລີບເຈັດຮວງທີ່ຫ່ຽວແຫ້ງຍ້ອນລົມທະເລຊາຍພັດນັ້ນ ແມ່ນເວລາ 7 ປີທີ່ຈະປະສົບພໍ້ກັບຄວາມອຶດຢາກ. ຄວາມຝັນຂອງທ່ານແມ່ນຕາມທີ່ຂ້ານ້ອຍເວົ້າມານີ້ແຫຼະ. ພະເຈົ້າສຳແດງໃຫ້ທ່ານຮູ້ເຖິງສິ່ງທີ່ພະເຈົ້າຈະໃຫ້ບັງເກີດຂຶ້ນ. ຢູ່ໃນທົ່ວດິນແດນຂອງປະເທດອີຢິບຈະມີຄວາມອຸດົມສົມບູນເປັນເວລາ 7 ປີ. ຫຼັງຈາກນັ້ນຈະມີການອຶດຢາກເກີດຂຶ້ນເປັນເວລາ 7 ປີອີກ ແລະ ປີແຫ່ງຄວາມອຸດົມສົມບູນໃນປະເທດອີຢິບຈະຖືກລຶບໄປ ຍ້ອນວ່າຄວາມອຶດຢາກຈະທຳລາຍປະເທດ. ປີແຫ່ງຄວາມອຸດົມສົມບູນຈະຖືກລຶບໄປຢ່າງໝົດສິ້ນ, ເພາະຄວາມອຶດຢາກທີ່ຈະຕາມມານັ້ນຮ້າຍແຮງທີ່ສຸດ. ສາເຫດທີ່ທ່ານຝັນສອງເທື່ອນັ້ນ ໝາຍຄວາມວ່າພະເຈົ້າໄດ້ກຳນົດການນີ້ໄວ້ແລ້ວ ແລະ ພະເຈົ້າຈະໃຫ້ສິ່ງນັ້ນເກີດຂຶ້ນໃນອະນາຄົດໃກ້ໆນີ້. ບັດນີ້ ທ່ານຄວນຊອກຫາຄົນໜຶ່ງທີ່ສະຫຼຽວສະຫຼາດ ແລະ ມີປັນຍາ ແລະ ແຕ່ງຕັ້ງໃຫ້ລາວເປັນຜູ້ປົກຄອງປະເທດ. ທ່ານຕ້ອງແຕ່ງຕັ້ງຂ້າລາຊະການປົກຄອງເຂດຕ່າງໆເໝືອນກັນ, ເພື່ອໃຫ້ເກັບເອົາຜົນລະປູກໜຶ່ງສ່ວນຫ້າໃນລະຫວ່າງ 7 ປີທີ່ອຸດົມສົມບູນນັ້ນໄວ້, ໃຫ້ພວກເຂົາຮີບໂຮມອາຫານທຸກຊະນິດໃນປີອຸດົມສົມບູນທີ່ຈະມາເຖິງໄວ້, ທັງໃຫ້ອຳນາດແກ່ພວກເຂົາຮີບໂຮມເຂົ້າໄວ້ໃນເມືອງຕ່າງໆ ແລະ ເກັບຮັກສາໄວ້. ອາຫານທີ່ເກັບໄວ້ນີ້ຈະເປັນເຄື່ອງບັນເທົາທຸກເວລາອຶດຢາກໃນເວລາ 7 ປີຈະມາເຖິງ. ໂດຍວິທີນີ້ແຫຼະ ປະຊາຊົນເອຢິບຈະບໍ່ອຶດຕາຍ. ກະສັດກັບລາຊະການຂອງເພິ່ນເຫັນພ້ອມໃນແຜນການນີ້ ແລະ ກະສັດກ່າວຕໍ່ບັນດາຂ້າລາຊະການວ່າ, ພວກເຮົາຈະບໍ່ພົບຄົນດີກວ່າໂຢເຊບເລີຍ, ຄືຄົນທີ່ພະວິນຍານຂອງພະເຈົ້າສະຖິດຢູ່ນຳ. ກະສັດກ່າວຕໍ່ໂຢເຊບວ່າ, ດ້ວຍວ່າພະເຈົ້າໄດ້ສຳແດງທຸກສິ່ງນັ້ນແກ່ເຈົ້າ, ສະນັ້ນຈຶ່ງເປັນການຈະແຈ້ງແລ້ວວ່າ ບໍ່ມີຜູ້ໃດທີ່ຈະເຂົ້າໃຈ ແລະ ມີສະຕິປັນຍາເທົ່າກັບເຈົ້າ. ເຮົາຈະແຕ່ງຕັ້ງເຈົ້າໃຫ້ເປັນຜູ້ປົກຄອງປະເທດ ແລະ ປະຊາຊົນທຸກໆຄົນຂອງເຮົາຈະຕ້ອງເຮັດຕາມຄຳສັ່ງຂອງເຈົ້າ. ເວັ້ນແຕ່ຝ່າຍພະທີ່ນັ່ງເທົ່ານັ້ນ, ເຮົາຈະເປັນໃຫຍ່ກວ່າເຈົ້າ, ເພາະເຮົາເປັນກະສັດ. ບັດນີ້ເຮົາຂໍແຕ່ງຕັ້ງເຈົ້າໃຫ້ເປັນຜູ້ປົກຄອງປະເທດເອຢິບ. ແລ້ວກະສັດກໍຖອນແຫວນແຫ່ງອຳນາດອອກຈາກນິ້ວມືຂອງຕົນ ແລະ ສຸບໃສ່ມືຂອງໂຢເຊບ. ເພິ່ນເອົາເສື້ອໂຕງາມທີ່ສຸດໃຫ້ໂຢເຊບນຸ່ງ ແລະ ເອົາສາຍສ້ອຍຄຳຂອງຄໍໃຫ້. ກະສັດໃຫ້ລາວຂີ່ລົດປະຈຳຕຳແໜ່ງຄັນຮອງມາຈາກເພິ່ນ ແລະ ທະຫານປ້ອງກັນຕົວກໍຮ້ອງປະກາດວ່າ, ຫຼີກທາງ, ຫຼີກທາງ! ນີ້ຄືໂຢເຊບຜູ້ໄດ້ຮັບການແຕ່ງຕັ້ງໃຫ້ເປັນຜູ້ປົກຄອງປະເທດເອຢິບ. ກໍເປັນດັ່ງນີ້. ກະສັດກ່າວຕໍ່ໂຢເຊບວ່າ, ເຮົາເປັນກະສັດກໍຈິງຢູ່, ແຕ່ໃນປະເທດເອຢິບນີ້ ຖ້າຜູ້ໃດຜູ້ໜຶ່ງບໍ່ໄດ້ຮັບອະນຸຍາດຈາກເຈົ້າ, ຈະເຮັດຫຍັງບໍ່ໄດ້ເດັດຂາດ.